ພາກັນຢູ່ພຸ້ນແດ່ເນາະ. ໂດຍ ມື້ວານ ກໍເລີຍ ມື້ວານນີ້ບັດງານແຕ່ງເດ້ເນາະ. ໂດຍ ວານນີ້ບໍ່ງານແຕ່ງ ຄືມື້ຊືນແມ່ນບໍ່? ມື້ວານນີ້ ມື້ວານນີ້ເຂົາໄປເຮືອນເຈົ້າສາວ. ວານນີ້ໄປເຮືອນເຈົ້າສາວ. ໂດຍ ມື້ອັນ 25 ນັ້ນແມ່ນກິນເຮືອນເຈົ້າບ່າວ. ແມ່ນ. ອໍ 25 ກັບມາແຕ່ເຮືອນເຈົ້າບ່າວລະ ຄົນຕາຍເລີຍ ແມ່ຕູ້ນັ້ນເສຍເລີຍ. ໄປພຸ້ນຕໍ່ອີກ. ໄປຕໍ່ອີກ ບໍ່ໄດ້ນອນເລີຍ. ໂອ້ ສອງຄືນເລີຍເດ້ເນາະ. ໂດຍ ຊ່ອຍເຂົາເຈົ້າ. ເອົາ ພີ່ນ້ອງເອີຍ ມາຮອດຕອນຄ່ຳຕອນມືດພໍດີເນາະ. ເປັນຈັ່ງໃດທາງນີ້ກະ ຍັງບໍ່ໄດ້ມານອນພີ້ບໍ່ເດ້ເນາະ? ໂອ້ ລູກລາວນ້ອຍບໍ່? ຊິກັບແລ້ວ. ໂອ້ ສະບາຍດີເດີ. ສະບາຍດີ. ມາຫົດຫຍັງນີ້ນະ? ຫົດຜັກ. ຫົດຜັກ. ໂອ້ ຊິກັບແລ້ວບັດນີ້. ໂດຍ ຊິກັບ. ອໍ ໄປໆ ລູກນອນນະເນາະ. ໂດຍ ໂອເຄ ໂອເຄ ໄປ ດຽວໄປພຸ້ນແຫຼະ ຖາມຂ່າວ ຖາມຂ່າວທາງນັ້ນພຸ້ນແຫຼະ ບາດນີ້ພີ່ນ້ອງເອີຍເນາະ ທາງອາຈຽງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາຮອດພີ້ ໂອ້ຍ ເຢັນສະແງດສະແງດແທ້ອັນນີ້. ມາເບິ່ງກະຕູບນ້ອຍຄອຍທາງກ່ອນພີ່ນ້ອງ. ໂອ້ ງາມເນາະ ບັດພໍລາວເຮັດແລ້ວນະ ຈູນຂຶ້ນຮຽບຮ້ອຍເດ້ບັດນີ້ເນາະ. ຖືວ່າເປັນເປັນຮູບເປັນຮ່າງແບບ ຕ້ອງແອະແລ້ວບັດນີ້ພີ່ນ້ອງເອີຍ. ແຕ່ວ່າເນາະ ລາວທັນໄດ້ໃສ່ປະຕູ. ໂອ້ ຄັກແລ້ວ ຄັກແລ້ວບັດນີ້ເນາະ ສີມືບ່າວສອນກັບບ່າວອາເຈືອງ. ປູແປ້ນຢ່າງດີ ງາມເນາະ. ເບິ່ງ ໂຍກບໍ່ບັດນີ້? ໂອ້ ກະໂຍກຢູ່ ແຕ່ກະດີກວ່າເກົ່າຫຼາຍເນາະ. ໂທ້ ບັນໄດລາວເຮັດຢ່າງແບບຄັກເລີຍ. ຕອກໃສ່ແບບບໍ່ຕ້ອງອັນນ່າ ງຶກລົງເລີຍນະ. ຄັກໆໆໆ ພີ່ນ້ອງເອີຍ ເຮັດແລ້ວຮຽບຮ້ອຍແລ້ວມື້ນີ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ເນາະ ໂອ້ ເນາະ ໜາວ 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 ໜາວ. ຮຽບຮ້ອຍ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນຊິໄດ້ຍົກຍ້າຍມານອນ ບໍ່? ເພາະວ່າມື້ນີ້ມາບໍ່ໄດ້ ມື້ນີ້ຄະລຳ ຄະລຳ ຄົນເສຍໃນບ້ານ ຄົນຕາຍ. ອໍ ໄປຖິ້ມຮຽບຮ້ອຍ. ໂອເຄ ໄປຫາທາງອ້າຍເພິ່ນເດີ. ໂດຍ ໂດຍ ໂດຍ. ເອົາເນາະ ຄະລຳເນາະມື້ນີ້ເນາະ. ສະບາຍດີ ສະບາຍດີ. ໂອ້ ໄມ້ມາຮຽບຮ້ອຍ. ແມ່ນ. ໂອ້ ເອົາ ໜີບໄມກ່ອນພີ່ນ້ອງເອີຍເນາະ ພໍໄດ້ຍິນສຽງລາວຄັກໆກ່ອນ. ໂດຍ. ໂອ້ ເອົ້າ ມັນເປັນໄມ້ເກົ່າບໍ່ນີ້ນະ? ແມ່ນ. ອໍ ນີ້ ແຕ່ວ່າອັນນ່າ ໄມ້ແກ່ນຢູ່ເນາະ. ໂດຍ. ຫາກໍມາສ່ຳນີ້ບໍ່ ຫຼືວ່າທັນໄດ້ມາອີກບໍ່? ໂດຍ ຍັງຢູ່ ຍັງໄມ້ແປດບໍ່? ຍັງມາບໍ່ເບິດ. ໂດຍ. ໄມ້ຄືໄມ້ຫຍັງທັນໄດ້ມາຕິ? ໂດຍ. ໄມ້ອັນນັ້ນຄືອັນນັ້ນມັນນະ ໄມ້ແປດ ໄມ້ຄາງ ໄມ້ຄືນີ້ຕ້ອງມີສອງຄືເດ້ນີ້ເນາະ. ແມ່ນ. ເພາະວ່າເສົາຕໍ່ພ້ອມເນາະ. ໂດຍ. ຄືມັນກໍມີສອງຢູ່ແລ້ວເນາະ. ເອີ ລືມພີ່ນ້ອງ ມັນກໍມີສອງກໍໄດ້ມາ ເພາະວ່າເສົາຕໍ່ກໍມັນກໍມີຄືນັ້ນ ເສົາ ເຖິງແມ້ວ່າເສົານັ້ນມັນກໍມີສອງຄືເກົ່າເນາະ. ຄືເທິງຄືລ່າງຫັ້ນນະ. ໂດຍ. ມາມື້ນີ້ບໍ່ໄມ້ນີ້ນະ? ແມ່ນ ມາມື້ນີ້. ຫາກໍມາຮອດນີ້? ໂດຍ ບໍ່ ມາຮອດຕອນທ່ຽງນີ້ແລ້ວ. ບໍ່? ໂອ້ ໂດຍ ເຮັດແລ້ວຈັກມື້ແລ້ວກະຕູບ ມື້ວານນີ້ບໍ່? ໂດຍ ມື້ວານນີ້ກັບມື້ນີ້. ໂດຍ ກັບອັນນີ້ບໍ່ ມີຄົນອັນຕາຍບໍ່ມື້ນີ້ນະ? ແມ່ນ. ລາວຕາຍແຕ່ວານນີ້? ໂດຍ ຕາຍແຕ່ວານນີ້. ແມ່ຕູ້ບໍ່? ແມ່ນ. ອໍ ລາວນອນຕາຍຄາຫັ້ນເລີຍ? ໂດຍ. ແບບບໍ່ມີໃຜເຫັນເລີຍບໍ່? ໂດຍ. ອໍ ຊິບໍ່ອັນນັ້ນປານຫຍັງ ໄຄເນາະ ອາກາດມັນໜາວຢູ່ເນາະ ມັນກໍຊິບໍ່ມີກິ່ນປານໃດຕິ? ກິ່ນແຫຼະ. ກິ່ນບໍ່? ໂດຍ. ໂອ້ ໃຜກໍບໍ່ມາໄກ. ສະແດງວ່າເປັນມື້ສອງມື້ມັນຈັກຊະ? ຢ້ານມັນຕາຍສາມມື້ແລ້ວ. ຈົນເຖົ້າໄດ້ກິນບໍ່ນີ້ ຈັ່ງໄດ້ອັນພາກັນເບິ່ງນະ? ໂດຍ. ເອົ້າ ຜົວລາວບໍ່ໄດ້ຢູ່ບໍ່? ຜົວລາວກໍຢູ່ໃນຫັ້ນ. ແຕ່ວ່າເມຍຫັ້ນນອນເບື້ອງໜຶ່ງ ຜົວນອນເບື້ອງໜຶ່ງ. ແບບເຮືອນລາວມັນຕໍ່ເດ້ ຜົວລາວກໍບໍ່ດີແດ່ ກໍ ຕ່າງຄົນຕ່າງອັນນັ້ນແຫຼະເນາະ. ໂດຍ ຕ່າງຄົນຕ່າງເບິ່ງນັ້ນແຫຼະ. ໂດຍ ໂດຍ ກໍເລີຍພາກັນຢູ່ພຸ້ນແດ່ເນາະ. ໂດຍ ກໍເລີຍ ມື້ວານນີ້ບັດງານແຕ່ງເດ້ເນາະ. ໂດຍ ວານນີ້ບໍ່ງານແຕ່ງ ຄືມື້ຊືນນັ້ນບໍ່? ມື້ວານນີ້ ມື້ວານນີ້ເຂົາໄປເຮືອນເຈົ້າສາວ. ວານນີ້ໄປເຮືອນເຈົ້າສາວ. ໂດຍ ມື້ອັນ 25 ນັ້ນແມ່ນກິນເຮືອນເຈົ້າບ່າວ. ແມ່ນ. ອໍ 25 ກັບມາແຕ່ເຮືອນເຈົ້າບ່າວລະ ຄົນຕາຍເລີຍ ແມ່ຕູ້ນັ້ນເສຍເລີຍ. ໄປພຸ້ນຕໍ່ອີກ. ໄປຕໍ່ອີກ ບໍ່ໄດ້ນອນເລີຍ. ໂອ້ ສອງຄືນເລີຍເດ້ເນາະ. ໂດຍ ຊ່ອຍເຂົາເຈົ້າ. ມື້ຄືນນີ້ຈົນບໍ່ມີໄຟແສງຫຍັງເລີຍ ເຮົາກໍເລີຍແບບເຫັນມືດກໍເອົາໄຟມາໃສ່ຢູ່ຫັ້ນ ຈັ່ງແຈ້ງ. ໂດຍ ໂດຍ ແຕ່ວ່າມື້ນີ້ເພິ່ນກໍຍັງອັນນັ້ນຢູ່ບໍ່? ຍັງແບບວ່າອຸ່ນເຮືອນຢູ່ບໍ່? ມັນຍັງງັນຢູ່ບໍ່? ຍັງງັນແຫຼະ. ອໍ ແບບເຂົາແບບໃຫ້ມັນເມືອກິນນ້ຳເດ້. ເມືອກິນນ້ຳ ກິນ ມື້ອື່ນ ມື້ນີ້ຫັ້ນກິນນ້ຳ ມື້ອື່ນຫັ້ນກິນເຂົ້າ ກິນເຂົ້າຫັ້ນເຂົາຕັດຂາດເລີຍ. ອໍ ບໍ່ໃຫ້ເມືອອີກເຂົາ. ໂດຍ ໂດຍ ທີ່ໄປຊ້າຢູ່ທາງໃດ ພຸ້ນບໍ່? ໂດຍ ຢູ່ເທິງ. ອັນໝ່ອງອັນວ່າ ອັນທີ່ວ່າຊື້ທີ່ຕະກີ້ຫັ້ນບໍ່? ແມ່ນ. ອໍ ກະຜູ້ແມ່ຕູ້ນັ້ນເສຍກໍໄປທາງນັ້ນແຫຼະ. ເຂົາແບກທາງນັ້ນແຫຼະ ແບກ ເຂົາ ທາງຫັ້ນແຫຼະເນາະ. ໂດຍ. ແຕ່ວ່າບໍ່ໄດ້ປົງຫັ້ນ. ໂດຍ. ແຕ່ວ່າຄົນຕາຍອັນນັ້ນນະແມ່ນປົງບໍ່? ຄົນຕາຍແບບ ຄືຕາຍແບບ ຕາຍແຮງ ຕາຍແຮງ. ຕາຍແບບຕົກກົກໄມ້ແມ່ນປົງຫັ້ນບໍ່? ໂດຍ ແມ່ນ ປົງຫັ້ນ. ເອົາເນາະ ມື້ອື່ນຕິຊິຍ້າຍມານີ້? ແມ່ນ ມື້ອື່ນ ມື້ນີ້ຄະລຳແດ່. ຄະລຳ ເພາະວ່າຄົນຕາຍເນາະ. ໂດຍ. ເຮົາກໍຖືແດ່ພີ່ນ້ອງເອີຍເນາະ. ເຮົາກໍ ວ່າກົກໄມ້ນັ້ນຫັກແລ້ວ. ຮະ? ກົກໄມ້ຫຼອດນະ? ໂດຍ. ພື້ນບໍ່? ແມ່ນ ມັນຫັກແລ້ວ. ໂດຍ ເອົາ ຖືວ່າທະຍອຍມາເນາະ ໄມ້ເນາະ. ໂດຍ. ແຕ່ວ່າຍັງ ກໍຍັງຂາດຢູ່ ຍັງມາບໍ່ເບິດເນາະ. ໂດຍ. ແປ້ນ ແປ້ນ ພີ່ນ້ອງເອີຍ ໜາວ ໜາວເຢັນເນາະ. ໂດຍ. ກະຕູກະໃສ່ຜ້າກະຈາດ ຍັງເຫຼືອແຕ່ປະຕູ ໃສ່ຢູ່ບໍ່ປະຕູນີ້? ໃສ່ມື້ອື່ນວ່າຊິໃສ່. ເອົານີ້ໄດ້ໃສ່ເນາະ ຜ້າກະຈາດນີ້ເນາະ. ແມ່ນ. ຫຼືວ່າເຂົາວ່ານັ້ນ ເຂົາວ່ານັ້ນ ສັງກະສີເນາະ. ໂດຍ. ຈັ່ງງ່າຍ ເຮົາໃສ່ຕີຈັ່ງນັ້ນຈັ່ງງ່າຍ. ໂດຍ. ສັງກະສີ ສີຂຽວຫັ້ນນະ. ໂດຍ. ມັນຊິແຂງແດ່ ແຜ່ນໜຶ່ງ ຕີໃສ່ພໍໄດ້ອັດ ພໍມັນບໍ່ໜາວເນາະ. ໂດຍ. ແຕ່ວ່າໂຕນີ້ຄືຊິບໍ່ໜາວສ່ຳໂຕນັ້ນດອກ ໂຕກ່ອນດອກ. ແມ່ນ. ໂຕນີ້ ໂຕນີ້ມັນຄັກກວ່າ. ມັນຄັກກວ່າ ບັດພໍໃສ່ນີ້ແລ້ວມັນກໍຮູ້ສຶກວ່າຊິແໜ້ນໜາກວ່ານີ້ເນາະ. ໂດຍ. ມັນກໍຊິໄຄກວ່າໂຕເກົ່າ. ໂດຍ. ເນາະ ບໍ່ໂຍກແຮງປານໃດຕິບັດນີ້? ຢູ່ເທິງໜຶ່ງມັນກໍໂຍກແຫຼະ. ຫາກແຕ່ວ່າໜຶ້ງເຂົ້າໜຶ້ງຫຍັງໜຶ້ງຢູ່ຕາລ່າງກໍໄດ້ໂຕນີ້ເນາະ. ໂດຍ. ມັນສູງຢູ່ເນາະ. ໂດຍ. ສາມອັນນາໄດ້ຍຸກຍໍຕັ້ງເຮືອນໂຕນີ້ເນາະ. ໂດຍ. ເພາະວ່າໄມ້ກຳລັງທະຍອຍມາ ຕ້ອງເລົາໄມ້ເລົາຕອກອີກແລ້ວພີ່ນ້ອງເອີຍ ຊ່າງເພິ່ນມາເຮັດນີ້. ໃສ່ຜ້າກະຈາດມັນກໍງາມຢູ່ເດ້. ໂດຍ ງາມເນາະ. ໂດຍ ຊ່າງສອນ. ຊ່າງສອນມື້ນີ້ມາຢູ່ບໍ່? ຊ່າງສອນມື້ນີ້ ມາຄືເກົ່າ. ມາຄືເກົ່າບໍ່? ໂດຍ. ໄປໃສແລ້ວ ເມືອແລ້ວ? ເມືອແລ້ວ. ເອົາ ທັນໄດ້ແວະຫາເພິ່ນ ຍັງຊິແວະຢູ່ພີ່ນ້ອງເອີຍເນາະ ຍັງຊິຖາມເລື່ອງອັນນີ້ຢູ່ ຕູ້ຍົງຕູ້ເຢັນຢູ່ເປັນຈັ່ງໃດພີ່ນ້ອງເອີຍ. ເອົາ ອັນນີ້ກໍທະຍອຍມາເລື້ອຍໆເນາະ ແຕ່ວ່າຍັງບໍ່ໄດ້ເອົາຊ່າງມາຖາມເລື່ອງລາຄາບໍ່ ຫຼືວ່າຈັ່ງໃດ. ກະນີ້ແຫຼະ ເລື່ອງໄມ້ເລື່ອງຕອກກໍໃຫ້ຜູ້ໜຶ່ງຜູ້ດຽວຈັດການເລີຍ ງົບມີເທົ່າໃດກໍໃຫ້ດຳເນີນການນັ້ນເລີຍເນາະ. ມີແຕ່ວ່າບ່າວບຸນກະຊິຮ່ວມສົມທົບຄ່າຊ່າງຫັ້ນແຫຼະ. ໂດຍ. ເພາະວ່າອັນນັ້ນກໍໄດ້ ເພາະວ່າເງິນນຳບ່າວບຸນນັ້ນແຫຼະ 4 ລ້ານຫັ້ນແຫຼະ. ໂດຍ. ເນາະ ຖ້າຄ່າຊ່າງເທົ່ານັ້ນເທົ່ານີ້ ຜູ້ນັ້ນມີເທົ່ານັ້ນເທົ່ານີ້ ເຮົາກໍຈັ່ງຮ່ວມ ໂດຍ ສົມທົບກັນເນາະ ວ່າເທົ່າໃດ. ໄປເບິ່ງກະຕູບເຮົາໄປ. ໂດຍ. ເປັນຈັ່ງໃດ ຄັກສ່ຳໃດພີ່ນ້ອງເອີຍ ຍັງຂຶ້ນ ຂຶ້ນໂຍກເບິ່ງເທິງກ່ອນ. ຄັກເອີຍເນາະ. ໂອ້ ຖົມແໜ້ນແລ້ວບາດນີ້ ຄັກກວ່າເກົ່າແລ້ວບາດນີ້ເນາະ. ໂດຍ. ໂອ້ ບັນໄດນີ້ກໍລຸ້ນເອົາແບບ ອັນວ່າອັນນີ້ເລີຍນີ້ ບໍ່ໃຫ້ມັນຕີງເລີຍເນາະ. ໂດຍ. ໂອ້ ຄັກໆໆໆ ບໍ່ຫັກເວີຍ ໄດ້ເນາະ. ໂດຍ. ມັນກະຊິໂຍກແດ່ ໂຍກຢູ່ບໍ່? ໂດຍ. ກະຢ່າໂຍກ ກະຢ່າໂຍກແຮງເດີ. ບໍ່ແຮງປານໃດ. ກະຢ່າໂຍກແຮງຕອນຄືນ. ໃຫ້ຊິນອນແບບໃດ? ໄປທາງໃດ? ຫັນຫົວໄປພີ້ແຫຼະ. ຮະ? ຫັນຫົວໄປພີ້ແຫຼະ. ເອົາຫົວທາງນີ້ບໍ່? ໂດຍ. ເອົ້າ ທາງນັ້ນມັນນອນບໍ່ໄດ້ບໍ່? ມັນຄ່ອຍບໍ່? ມັນເລິກທາງນີ້ເດ້. ມັນຄ່ອຍໂພດເນາະ. ໂດຍ. ຈັກແນວໃດຊ່າງສອນ. ຊ່າງສອນນະ ເປັນຄົນອັນນັ້ນອອກແບບນີ້. ເບິ່ງແບບມັນເລິກ. ນອນກໍມັນກໍບໍ່ຄືແລ້ວກໍ ມັນບັດຄ່ອຍຫົວເດ້ເນາະ. ໂດຍ. ນີ້ ມີແຕ່ວ່າໝູນ ຄຳນອນຂ້າງນີ້ນະ ໝູນໝອນສູງເອົາ. ໂດຍ. ແຕ່ວ່ານອນຂ້າງນີ້ກໍໄດ້ ເອົາທັງຫົວເນາະ. ໂດຍ. ຂ້າງໃດກໍໄດ້ ທີ່ວ່າສະດວກງ່າຍຫັ້ນແຫຼະ. ຄັກແລ້ວບາດນີ້ພີ່ນ້ອງເອີຍ ນອນຢູ່ນີ້ເນາະ. ບັດເຮົາຍ້າຍມາ ເຮົາກໍເອົາຟືນເອົາໄຟມາເນາະ. ໂດຍ. ກະຮຸ່ງແຈ້ງແລ້ວ. ອັນນີ້ກໍໄຄແດ່ແຫຼະ ມັນເບິດໜ້າຝົນແລ້ວເນາະ. ໂດຍ. ນີ້ຫຼັງຈາກອັນນັ້ນກໍເຮັດເຮືອນຄົວຂີ້ຕະໄພເລີຍບາດແຫຼະເນາະ. ໂດຍ. ໄດ້ເນາະ. ໄດ້. ແໜ້ນໜາແລ້ວພີ່ນ້ອງເອີຍ ບາດນີ້. ໄດ້ ເພາະວ່າເສົາມັນເປັນເສົາເກົ່າກໍຈິງ ແຕ່ມັນເປັນເສົາແກ່ນເນາະ. ໂດຍ. ເສົາແກ່ນ ເສົາອັນນີ້ຢ່າງດີເດີ. ທົນທານຢູ່ດອກ ແປ້ນຢູ່. ກໍຊິບໍ່ເຢັນສ່ຳໂຕເກົ່າບາດນີ້. ເຮົາເຮັດປະຕູອັດນີ້ກະ ມັນກະຊິສະບາຍລະ ມັນກະຊິ ລົມກະຊິບໍ່ເຂົ້າປານໃດເນາະ. ໂດຍ. ລູກເຕົ້າຄືຊິບໍ່ໄຫ້ປານໃດ ເວລາລົມພັດມັນກະຊິບໍ່ມີສຽງອັນຜ້າບັດເນາະ. ໂດຍ. ຄືຕອນນັ້ນມັນ ເວລາລົມພັດ ຜ້າບັດບອບບັບ ບອບບັບ ບອບບັບເດ້. ໂດຍ. ມັນກໍບໍ່ຢາກປານໃດພີ່ນ້ອງເອີຍ. ເອົາ ຄັກແລ້ວ ຄັກແລ້ວ ບາດນີ້ ໄປ ລົງ ບາດນີ້ເນາະ ເຢັນ. ອູ້ ສະແງດບໍ່? ໂດຍ. ສະແງດຄືເກົ່າ ສະແງດເດ້ພີ່ນ້ອງເອີຍ ເຢັນນີ້ສະແງດ. ຕຽງນີ້ຍ້າຍອັນນັ້ນມາ ອັນນັ້ນບໍ່ ມາອັນຕອກໄອ້ ມາຕອກຜັກກະຈາດ ຜັກກະຈາດເນາະ. ໂດຍ. ເຫຼືອແຕ່ອັນນີ້ຊື່ບາດນີ້ ເຫຼືອແຕ່ໃສ່ຜັກກະຕູ ຄັນບໍ່ໃສ່ມັນລົມເດ້. ໂດຍ. ຊິໜາວ ໜາວແຮງ ສະແງດແຮງຫັ້ນແຫຼະ. ປະຕູນີ້ກໍຖືກໜ້າລົມແລ້ວ ທາງລົມແລ້ວ. ແມ່ນ ປະຕູມັນຈະເຂົ້າໜ້າ ທາງໜ້າລົມແດ່ ເພາະລົມມັນທາງນີ້ເນາະ. ໂດຍ. ຄັນເຮົາບໍ່ອັດມັນບັດລົມແຮງເດ້. ໂດຍ. ຕ້ອງໃຊ້ປະຕູເອົາ ຄັນໃສ່ຜ້າບັດປິວແຫວ່ງໆ ຫ້ວຍ ເຢັນຈ່ອຍໆ ເດ້. ຄັກແລ້ວ ຄັກແລ້ວ ຂ້ອຍເຫັນ ແບບຄືຢູ່ ຄືຢູ່ເນາະ ບັດນີ້ເນາະ. ໂດຍ. ບ່ອນນີ້ຫັ້ນມີເຮືອນຫຼັງໃຫຍ່ແດ່ ກໍຄືຢູ່. ເຮືອນນີ້ເຮົາຫັນໜ້າໄປພຸ້ນເນາະ. ແມ່ນ. ໜ້າພຸ້ນ ຕ້ອງຫັນໜ້າໄປພຸ້ນແຫຼະ. ຊິຫັນໄປພີ້ກໍບໍ່ໄດ້ເນາະ. ໂດຍ. ໄປ ຈະຫັນໜ້າໄປພຸ້ນມັນບໍ່ໄດ້ ແບບຕໍ່ໜ້າ ຕາເວັນ ຫຍັງ ຕາເວັນ ສ່ອງ ຕ້ອງຫັນໄປນີ້ພໍດີເລີຍ. ໂດຍ. ຄືກັນກັບນີ້ເລີຍເນາະ. ໃກ້ລະ ໃກ້ລະ ເລີ່ມທະຍອຍມາເລື້ອຍໆ ແລ້ວພີ່ນ້ອງເອີຍ. ໃກ້ຊິໄດ້ເຫັນເຮືອນແລ້ວລະ ແຕ່ກໍຕິດຕາມໄປນຳກັນ. ມື້ອື່ນແມ່ນໄດ້ຍ້າຍມາ ມື້ອື່ນນີ້ເນາະ ຍ້າຍເຂົ້າ ໂດຍ ຍ້າຍຂອງມາ. ເຮົາຍ້າຍມາພີ້ ເຈົ້າຊິໄປອາບນ້ຳຢູ່ໃສ? ຢູ່ນີ້ມີບໍ່ເຈົ້າ? ກະມີຢູ່ ແຕ່ວ່າບໍ່ສະອາດປານໃດ. ປົກກະຕິອາບຢູ່ໃສຊະ? ກະມີແຕ່ ຈັກແລ້ວ ອາບຢູ່ເທິງພຸ້ນອີກ. ອາບພຸ້ນ ເຮົາກໍມາພີ້ເນາະ. ໂດຍ. ເພາະວ່າຢູ່ພຸ້ນມັນກໍໄກຄືກັນເນາະ. ໂດຍ. ນີ້ກໍຍ່າງໄປນີ້ ບ່ອນເຮືອນເຮົານັ້ນໄຄແນ່ ອາບນ້ຳໜອງ. ທຳນ້ຳປະປາມາວ່າໃສ່ນ້ຳບໍ່ສອນກ່ອນເນາະ. ໂດຍ. ອັນນີ້ນ້ຳປະປາຍັງບໍ່ມາຢູ່. ໂດຍ. ມາແລ້ວ. ມາແລ້ວບໍ່? ໂດຍ. ອໍ ໂດຍ ໂດຍ. ໃຊ້ໄດ້ຫຼືບໍ່ ນ້ຳປະປານະ? ໄດ້. ອໍ ອັນນັ້ນເພິ່ນເຈາະນ້ຳເຮືອນໃຜຊັ້ນ? ເຮືອນບ່າວວັດ. ເຮືອນພໍ່ບ້ານບໍ່? ໂດຍ. ອໍ ແບບລາວເຫັນຍາກ ນ້ຳປະປາມັນອອກແດ່ບໍ່ອອກແດ່ ລາວກໍເລີຍເຈາະເອົາ. ມີເງິນກໍເຈາະໂລດແຫຼະເນາະ. ໂດຍ. ເພາະວ່ານ້ຳບາດານນີ້ເຮົາ ມັນໄຫຼໄດ້ຕະຫຼອດເດ້. ໂດຍ. ນ້ຳປະປານີ້ມັນມາແດ່ບໍ່ມາແດ່ເນາະ. ແຕ່ ຕ່ວ່ານ້ຳໂຕນີ້ເຮົາມີແຕ່ໃຊ້ໄຟເຮົາເອງ ສຽບຈືດ ແລ້ວກໍໄຫຼຂຶ້ນໂລດວ່າ. ໂດຍ. ຕອນນັ້ນຖ້າຄອຍມັນແລ້ວຕອນນັ້ນ. ທາງເມຍເຈົ້າມາຫົດຜັກຕິມື້ກີ້ນີ້? ໂດຍ. ຜັກຫົດຫຍ້ານີ້ ຈັກໜ້ອຍກໍໄດ້ກິນແລ້ວນີ້. ໝາກພິກ ໝາກເຂືອ ເນາະ ໝາກຫຸ່ງນີ້ເບິ່ງຄືມັນຊິຕາຍ. ມັນເຫຼືອງ ມັນເຫຼືອງໝົດ. ມັນບໍ່ຕາຍດອກເນາະ. ຈັກແນວໃດ. ໂດຍ ເຢັນຈ່ອຍໆ ໜາວອີ່ຫຼີ. ເອົ້າ ໜາວອີ່ຫຼີ ຂີ້ຄ້ານອາບນ້ຳເນາະ ຈຽງເນາະ. ໂດຍ. ໂດຍ ຍັງຢາກນອນຢູ່ບໍ່ດຽວນີ້? ຮະ? ຍັງຢາກນອນຢູ່ບໍ່? ຢາກແລ້ວ. ຊ່ວງແລ້ວບໍ່? ຍັງບໍ່ຊ່ວງບໍ່? ໂດຍ. ຮະ? ແນວໃດ? ຍັງບໍ່ຊ່ວງບໍ່? ຢາກນອນແລ້ວຫວາ? ເອົ້າ ອົດນອນສອງຄືນເດ້. ຢາກແລ້ວ ແຕ່ວ່າຫົວແລງຈັກໜ້ອຍເຂົາຍັງໄປງານຢູ່ພຸ້ນ. ມື້ແລງກໍຊິໄປງານອີກບໍ່? ໂດຍ ງານ. ແຕ່ວ່າບໍ່ໄດ້ຢູ່ແຈ້ງຕິ? ໂດຍ ຢູ່ແຈ້ງຄືກັນ. ຢູ່ແຈ້ງອີກບໍ່? ໂດຍ. ອໍ ອັນວ່າອັນຕັດໄມ້ນັ້ນ ຕັດເຮັດຖີບໃຫ້ເພິ່ນບໍ່? ໄມ້ຕົວໃດ? ເອົ້າ ອັນຕອນອັນເຫັນໃນຄລິບບ່າວຊຽງນະ. ໂດຍ ຕັດ ໄມ້ແປ້ນຫັ້ນນະ. ໂດຍ ເຮັດຖີບ. ອໍ ເອົາໄມ້ບ່າວວັດ ບ່າວວັດແບບລາວຊອຍ. ເພາະວ່າບັດຊິຊື້ມັນກໍບໍ່ມີເງິນເນາະ. ໂດຍ ຊິມີມາແຕ່ໃສ ລູກຫຼານກໍບໍ່ມີ. ລູກຫຼານລາວກໍບໍ່ໄດ້ມາເລີຍບໍ່? ມາສອງຄົນລູກຫຼານ. ມີແຕ່ສອງຄົນນັ້ນແຫຼະຫຼານ. ບໍ່? ບັດນີ້ຍັງເຫຼືອແຕ່ທາງຜົວລາວບັດນີ້. ໂດຍ ທາງຜົວລາວກໍບໍ່ດີແດ່. ຜົວກໍປ່ວຍຄືກັນ. ໂດຍ ປ່ວຍຄືກັນ. ຈັກຊິມື້ໃດຄືກັນນີ້ກໍເນາະ. ໂດຍ. ມີແຕ່ວ່າຖ້າສົ່ງກິ່ນມາຄືເກົ່ານະນີ້ເນາະ. ໂດຍ. ສົ່ງກິ່ນເໝັນມາພີ່ນ້ອງເອີຍເນາະ. ນີ້ແຫຼະເນາະ ເຖົ້າມາ ມັນບໍ່ມີຄົນຜູ້ດູແລພີ່ນ້ອງເອີຍເນາະ. ແບບມັນບໍ່ໄດ້ເຈັບຫຍັງ ແຕ່ວ່າໝົດ ແບບໝົດອາຍຸແລ້ວ. ໝົດອາຍຸ ເຖົ້າແຮງບໍ່ ຈັກປີ? ເຖົ້າແຮງ. ອຸ້ຍ ລາວອາຍຸນັ້ນຫຼາຍແລ້ວ. ຮອດບໍ່ 100? ປະມານ 100 ພຸ້ນແຫຼະ. ອໍ ສະໄໝສົງຄາມມັນກໍຍັງຢູ່. ຕັ້ງແຕ່ຂຸມໝາກລະເບີດນີ້ຕິ? ແມ່ນ. ໂອ້ ສົງຄາມມັນກໍແບບມັນຢູ່ຍັງບໍ່ໄດ້ສົງຄາມຊ້ຳ ບັດມັນໃຫຍ່ໆ ແລ້ວສົງຄາມເລີຍ. ແຕ່ກີ້. ໂດຍ ໂດຍ ເນາະ ຮອດ 100 ພຸ້ນແຫຼະ. ເອົາເນາະ ໜາວແທ້ບາດນີ້ ຈັງເຂົ້າ ຈັງເຂົ້າແລ້ວ ໂອ້ຍເນາະ. ໂດຍ. ຈູດບໍ່ໄໝ້ຕິໂຕນີ້ກະ? ໂດຍ ຫາກະຈູດກິນນີ້. ອໍ ຍັງບໍ່ແຫ້ງຄັກ ຖ້າມັນດອກຄັກປານໃດຈັ່ງຈູດໄໝ້ຄັກ. ໂດຍ ເນາະ. ຄຸມໃສ່ມື້ນີ້ກໍໄໝ້ເນາະ. ຈູດເທື່ອລະໜ້ອຍມັນກໍໄໝ້. ຈູດເທື່ອລະໜ້ອຍ ແຕ່ວ່າກ້ວຍນະຈູດໄປຈູດມາຈົນເຫຼືອງ. ໂດຍ ເນາະ. ບໍ່ໄດ້ກິນຈັກເຄືອຊ້ຳພີ່ນ້ອງ ກ້ວຍຢູ່ນີ້ເນາະ. ໝົດ. ໂອ້ ແຊບເດ້ກ້ວຍໂຕນີ້ນະ ກ້ວຍແຊບຊ້ຳ. ໂດຍ. ນີ້ແຫຼະພີ່ນ້ອງເອີຍ ກ້ວຍແຊບຊ້ຳເດ້ໂຕນີ້ນະ. ບໍ່ໄດ້ກິນຊ້ຳບາດທີນີ້. ເອົາເນາະ ມີແຕ່ມື້ອື່ນເຄື່ອນຍ້າຍເນາະ ອາຈຽງເນາະ. ໂດຍ. ອື່ນຍັງເຄື່ອນຍ້າຍມາຢູ່ນີ້ພີ່ນ້ອງເອີຍ ຖືວ່າເສັດສິ້ນແລ້ວ ມີແຕ່ລໍເນາະ ວ່າຊິໄດ້ດຳເນີນການໂຕນີ້ມື້ໃດເນາະ ຄ່າສ້າງເທົ່າໃດພີ່ນ້ອງເອີຍ. ທັນໄດ້ພາເພິ່ນມາເບິ່ງຈັກເທື່ອແລ້ວຫວາ? ໂດຍ. ເພາະວ່າຍັງບໍ່ທັນມີງົບອັນນັ້ນນະພີ່ນ້ອງເອີຍເນາະ ເພາະວ່າງົບທາງບໍ່ຊຽງກໍມີແຕ່ອັນຊື້ໄມ້ນີ້ຈັກບໍ່? ໂດຍ. ທາງບໍ່ບຸນກໍມີແຕ່ 4 ລ້ານນະພີ່ນ້ອງເອີຍ. ກໍແມ່ໃຈດີສົມທົບນຳ. ບໍ່ຊຽງແຈ້ງ ມາເພີ່ມອີກແລ້ວບໍ່? ໂດຍ. ອໍ ໂດຍ ໂດຍ. ເອົາເນາະ ຈັ່ງໃດກໍໃຫ້ໄດ້ ພໍໄດ້ປຸກ ພໍໄດ້ຢູ່ນະພີ່ນ້ອງເອີຍ ພໍໄດ້ຊົນໄດ້ເຊົານີ້ເນາະ. ຈັ່ງໃດມັນກໍໄດ້ດຳເນີນການຮອດສ່ຳນີ້ແຫຼະນະພີ່ນ້ອງເອີຍ ເພາະວ່າເຮົາກໍບໍ່ໄດ້ເຮັດໃຫຍ່ໂຕພໍປານໃດດອກ ເຮັດພໍໄດ້ຢູ່ເນາະ ພໍໄດ້ຢູ່ໄດ້ນອນ ພໍໃຫ້ມັນດີກວ່າເກົ່າຫັ້ນແຫຼະເນາະ. ວານມື້ຊືນນີ້ກໍມີງານແຕ່ງຢູ່ນີ້ກໍ ໂອ້ ເຕັ້ນເບິດມື້ເດ້ນີ້ເນາະ. ໂດຍ. ເອີ ແມ່ນບໍ່? ແມ່ນ. ໂອ້ ເປັນຕາມ່ວນເດ້ເນາະ ເພິ່ນກິນ ໂດຍ ກິນກັນນີ້ໄດ໋ຢູ່ພີ້ນະ. ເຕັ້ນນີ້ ປາໂທ້ ພີ່ນ້ອງເອີຍ. ເພິ່ນຂ້າງົວບໍ່? ໂດຍ. ຈັກໂຕ? ໂຕໜຶ່ງ. ໂຕໜຶ່ງ. ໂດຍ. ຢູ່ເຮືອນເຈົ້າສາວອີກໂຕໜຶ່ງ. ເຮືອນເຈົ້າສາວອີກໂຕໜຶ່ງ. ໂດຍ. ມີໝູບໍ່? ໝູສອງ. ໝູສອງ. ໂດຍ. ມີໝູອີກໄດ໋ ເພາະມັນເປັນຮີດຜີເນາະ. ໂດຍ. ອໍ ຈຳຮີດຈຳຫຍັງນຳເດ້. ໄປໆ ຊັ້ນເນາະ ຮູ້ສຶກວ່າເຈັບທ້ອງມາແລ້ວເດ້ບາດນີ້. ໄປຫາເຂົ້າຫ້ອງນ້ຳເຮືອນບ່າວສອນກ່ອນພີ່ນ້ອງເອີຍ ອັບເດດຕູ້ເຢັນລາວກ່ອນເນາະ. ໂດຍ. ເປັນຈັ່ງໃດ ຖາມຂ່າວຖາມຄາວກ່ອນ ລາວມາເຮັດກະຕູບແລ້ວຮຽບຮ້ອຍແລ້ວ. ຊ່າງສອນພີ່ນ້ອງເອີຍ ອຽງໆ ໜ້ອຍໜຶ່ງເນາະ ຄື ໂດຍ. ອອກແບບນີ້ລາວເບິ່ງພໍ່ລາວເຊຫັ້ນນະ ລາວກໍເລີຍວ່າ ເອົາໃນນີ້ເລີຍ ພໍ່ລາວເຊໄປທາງນີ້ ລາວເອົາທາງນີ້ ເພາະວ່າຂ້າງນີ້ຕ່ຳນີ້ ໄປຂ້າງນັ້ນສູງ ຂ້າງນັ້ນສູງ ມາຕ່ຳ ສູງເນາະ. ໂດຍ. ທາງເທິງກໍ ແລ້ວແຕ່ມັນຊິອອກມາພີ່ນ້ອງເອີຍ ເຮັດພໍໄດ້ຢູ່ຫັ້ນແຫຼະເນາະ. ເສົາໂຕນີ້ມັນກໍຢາກລົ້ມນະ. ດີກວ່າເຮົາໄປຈ້າງຄົນອື່ນເນາະ. ໂດຍ. ເຮັດຊ່ອຍກັນໄດ້ກໍເຮັດເນາະ. ໄປ ອາຈຽງ ໃດກໍມື້ອື່ນພໍ້ກັນໃໝ່ເຮົາເນາະ. ໂດຍ. ໂດຍ ໂດຍ ສະບາຍດີ ສະບາຍດີ ເຈັບທ້ອງນະພີ່ນ້ອງເອີຍ. ເຢັນໆ ເອົາເນາະ ດຽວໄປເຮືອນບ່າວສອນກ່ອນພີ່ນ້ອງ ບໍ່ໄຫວລະ. ຫາປົດທຸກກ່ອນ ຕອນນີ້ທຸກແຮງດີພີ່ນ້ອງເອີຍ. ເອົາ ເຢັນແທ້ນີ້ ມັນຄືສະແງດສະແງດແບບວ່າ ໂອ້ຍ ພີ່ນ້ອງເອີຍ ເຢັນຊຽບເລີຍເນາະ. ຂີ້ຄ້ານຮອດອາບນ້ຳພຸ້ນເດ້ ແບບນີ້ມີແຕ່ຫົ່ມຜ້າຕຸ້ມຜ້າແລ້ວກໍນອນຈ່ອຍແລ້ວພີ່ນ້ອງເອີຍເນາະ. ມັນເຢັນແຮງເລີຍພີ່ນ້ອງ ມືຈົນວ່ານັ້ນ ເລີ່ມເປັນຫວັດເປັນຫຍັງແລ້ວບາດນີ້ພີ່ນ້ອງເອີຍ. ໄປຊະພີ່ນ້ອງນະ ສຳລັບຄລິບນີ້ວ່າບຸນກໍລ່ຳລາເດີພີ່ນ້ອງເນາະ ພົບເຈີກັນໃໝ່ ມາຫາທາງອາຈຽງເນາະ ກໍຖືວ່າໄມ້ຕອກຂອກຕາມາເພີ່ມເຕີມອີກ ແລ້ວກະກະຕູບກໍຫາກັນແລ້ວ ແຕ່ວ່າຍັງບໍ່ໄດ້ໃສ່ປະກະຕູ ແລ້ວກະມື້ນີ້ຍັງຍ້າຍມາບໍ່ໄດ້ ເພິ່ນຖືເລື່ອງຄົນຕາຍນະພີ່ນ້ອງເນາະ ເພາະວ່າເຮົາຊິມາກໍບໍ່ໄດ້. ໄປຊະພີ່ນ້ອງ ສຳລັບມື້ນີ້ໄປກ່ອນ ເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ຕິດຕາມຮັບຊົມແລ້ວພີ່ນ້ອງ. ສະບາຍດີເດີ ໜາວເນາະ ສະແງດສະແງດ.